Excuse me, sorry ໃຊ້ຕ່າງກັນແນວໃດ? ສຳລັບຄລິບນີ້ຊິມາອະທິບາຍຕື່ມ. ສຳລັບ Excuse me ເຮົາໃຊ້ເພື່ອໃຫ້ຜູ້ອື່ນມີສ່ວນຮ່ວມກັບເຮົາ ຫຼື ເຮົາຕ້ອງການຈະໄປມີສ່ວນຮ່ວມກັບຜູ້ອື່ນ. ຍົກຕົວຢ່າງ Excuse me, can you tell me where is toilet? Excuse me, can I ask you? ເຮົາໃຊ້ເພື່ອສິ່ງທີ່ເຮົາຕ້ອງການຈະມີສ່ວນຮ່ວມ ຫຼື ເຮົາຢາກໄດ້ ຫຼືວ່າເຮົາຢາກໃຫ້ຜູ້ອື່ນມາມີສ່ວນຮ່ວມກັບເຮົາ. ຫຼື ຄຳວ່າຂໍໂທດນີ້ ເຮົາໃຊ້ເວລາເຮົາສະແດງຄວາມເສຍໃຈ ຫຼື ເຮົາເຮັດຜິດສິ່ງໃດສິ່ງໜຶ່ງ. ເຮົາໃຊ້ຍົກຕົວຢ່າງວ່າ Sorry, I'm wrong. ຂ້ອຍຂໍໂທດ ຂ້ອຍເຮັດຜິດ. ຫຼືວ່າ Sorry, I cannot go to the party. ຂ້ອຍບໍ່ສາມາດໄປຮ່ວມງານລ້ຽງນຳເຈົ້າ. ສຳລັບຄລິບນີ້ກໍມີການຈຳແນກສ່ຳນີ້ເນາະ. Thank you ສຳລັບການຮັບຊົມວິດີໂອ.